ໂດຍ ສະບາຍດີ. ສະບາຍດີ. ໂດຍ ມື້ນີ້ກໍມາພາ FC ມາຫາສາວໂສດໜ້າໃໝ່ອີກເນາະທຸກຄົນ. ກ່ອນອື່ນຂໍອະນຸຍາດຖາມຊື່ນະ ຊື່ວ່າແນວໃດ? ປູປ້ຽວ. ປູປ້ຽວ. ແມ່ນ. ໂອ້ ສາວປູປ້ຽວ ຕອນນີ້ອາຍຸຈັກປີແລ້ວ? 17 ປີ. 17 ປີ 17 ປີເນາະ. ທີ່ຜ່ານມານີ້ເຄີຍມີຄອບຄົວແລ້ວບໍ່ ຫຼືວ່າແນວໃດ? ບໍ່ເຄີຍ. ຫາກໍ 17 ປີເນາະ. ໂຮງຮ່ຳໂຮງຮຽນນີ້ໄດ້ເຂົ້າຢູ່ບໍ່? ໄດ້ເຂົ້າ. ຮອດຫ້ອງ ມໍໃດ? ປໍໃດ? ຮອດ ປໍ 5 ກໍອອກ. ອອກເອງບໍ່ ຫຼືວ່າບໍ່ມີທຶນຮຽນຕໍ່? ອອກເອງ. ອໍ ຫາອ່ານໄດ້ຂຽນເປັນຢູ່ບໍ່? ເປັນ. ຖືວ່າບໍ່ມີບັນຫາໃນການຕອບແຊັດຕອບລາຍເນາະ. ແມ່ນ. ທີ່ຜ່ານມານີ້ກໍເຄີຍມີຜູ້ບ່າວຜູ້ແພວມາຈີບມາລົມຢູ່ບໍ່? ມີ. ມີ. ໄດ້ຄົບກັນຢູ່ບໍ່? ແລ້ວເລີກ ເປັນແນວໃດຄືໄດ້ເລີກ? ເຈົ້າບໍ່ເປັນຄົນເລີກ? ເຂົາ. ເຂົາ. ໄປກັນບໍ່ໄດ້ເນາະ. ແມ່ນ. ຄືມື້ນີ້ກໍຄືຢາກອອກມາເປີດໃຈບໍ່ນະ? ໂດຍ. ເປີດໃຈຫາຄົນຄຸຍຊື່ບໍ່ ຫຼືວ່າຫາຄູ່ຊີວິດ? ຫາຜູ້ດູແລ. ຫາຜູ້ດູແລ. ແມ່ນ. ໂດຍ ມີສະເປັກຕັ້ງໄວ້ຢູ່ບໍ່? ບໍ່ມີ. ເຮົຍ ເອົາ ອາຍຸຈັກປີກະວ່າ? 30 40. 30 40. ຮອດບໍ່ 50 60 ພຸ້ນ ຄຸຍໄດ້ບໍ່? ຢຸດແຕ່ 50. ຢຸດແຕ່ 50. ສະຫຼຸບລວມແລ້ວກໍຄືເອົາ 20 ປີຂຶ້ນໄປຫາ 50 ປີ. ມີສະເປັກຕັ້ງໄວ້ຢູ່ບໍ່? ຕ້ອງສູງຂາວຕ່ຳເຕ້ຍ ອີ່ຫຍັງປະມານນີ້ບໍ່? ສູງຂາວ. ອໍ ມັກຄົນສູງຂາວ. ທາງເຈົ້າເອງນີ້ສູງຫຼາຍປານໃດ ເຄີຍແທກຢູ່ບໍ່? ປະມານ 160. ຖ້າຊິມີແຟນນີ້ ຢາກໄດ້ແຟນສູງກວ່າບໍ່ ຫຼືຕ່ຳກວ່າ? ສູງກວ່າ. ຢາກໄດ້ສູງກວ່າ. ແມ່ນ. ເວລາຍ່າງຄວງກັນຈັ່ງເທ່ເນາະ. ມັກໜຸ່ມລາວບໍ່ ຫຼືວ່າໄທ ຕ່າງປະເທດ? ລາວໄທໄດ້ເບິດ. ລາວໄທໄດ້ເບິດ. ຕ່າງປະເທດກໍໄດ້ບໍ່? ໄດ້. ມີຊ່ອງທາງຕິດຕໍ່ທາງໃດແດ່? ມີແຕ່ເຟສ. ມີແຕ່ເຟສຢ່າງດຽວ. ໂດຍ. ຖ້າຫາກວ່າມີໜຸ່ມໆເພິ່ນຢາກໃຫ້ເຮົາຕັ້ງລາຍນີ້ ສາມາດຕັ້ງໄດ້ຢູ່ບໍ່ ໂທລະສັບເຈົ້າ? ໄດ້. ອໍ ແຕ່ທີ່ບໍ່ຕັ້ງນີ້ຄືບໍ່ເຄີຍຫຼິ້ນແມ່ນບໍ່? ແມ່ນ. ເຄີຍຫຼິ້ນແຕ່ເຟສ. ແມ່ນ. ເຈົ້າເປັນລູກຄົນທີເທົ່າໃດຊັ້ນນະ? ລູກສາວດຽວ. ລູກສາວດຽວ. ແມ່ນ. ໂອ້ ຂ້ອຍເປັນລູກສາວດຽວໄດ໋ ຄືໃນຕິກຕັອກເລີຍເນາະ. ແຕ່ວ່າພໍ່ກັບແມ່ນີ້ຍັງຢູ່ນຳກັນບໍ່? ແຍກທາງກັນ. ແຍກທາງກັນ. ເຈົ້າຢູ່ນຳໃຜຊະ? ຢູ່ນຳແມ່ເຖົ້າ. ຢູ່ນຳແມ່ເຖົ້າ ພໍ່ເຖົ້າ. ແມ່ນ. ຢູ່ແຕ່ນ້ອຍພຸ້ນ? ຢູ່ແຕ່ 3 ປີ. ພໍ່ແມ່ແຍກທາງກັນຕອນເຈົ້າຈັກປີຊະ? 3. ເຈົ້າຮູ້ຄວາມແລ້ວບໍ່ຕອນນັ້ນ? ຍັງ. ໄດ້ຍິນແຕ່ເພິ່ນສອນໃຫ້ຟັງ? ແມ່ນ. ຫາກຮູ້ຢູ່ບໍ່ວ່າພໍ່ຕົວເອງເປັນຄົນແບບໃດແບບໃດ? ຈັກຢູ່ບໍ່? ເຄີຍເຫັນບໍ່? ກໍເຫັນຮູບ. ອໍ ເພິ່ນເຄີຍມາຫາເຈົ້າຢູ່ບໍ່? ເຄີຍ. ເພິ່ນກໍດີກັບເຈົ້າອະ? ດີ. ຝາກເງິນຝາກຄຳໃຫ້ໃຊ້ຢູ່ບໍ່? ຝາກ. ແຕ່ບ້ານເກີດເມືອງນອນເຈົ້ານີ້ບໍ່ໄດ້ຢູ່ນີ້ແມ່ນບໍ່? ຢູ່ຍົມມະລາດ. ຢູ່ຍົມມະລາດ ແຂວງຄຳມ່ວນ. ແມ່ນ. ເຈົ້າມາຢູ່ພີ້ໄດ້ຈັກເດືອນແລ້ວ? ໄດ້ເດືອນປາຍ. ມາເອງບໍ່ ຫຼືວ່າມານຳຍາດພີ່ນ້ອງ? ມາເອງ. ແຕ່ຕອນນີ້ນີ້ແມ່ນີ້ມີຄອບຄົວໃໝ່ແລ້ວບໍ່? ແມ່ນ. ແມ່ນ. ຢູ່ພີ້ບໍ່? ຢູ່ພີ້. ແມ່ມີຄອບຄົວຢູ່ພີ້ເລີຍ. ຄືບ່ອນເຈົ້າມາເຮັດວຽກນີ້ແມ່ນມານຳແມ່? ແມ່ຕິດຕໍ່ໃຫ້. ເຈົ້າເອງນີ້ເປັນຄົນນິໄສໃຈຄໍແບບໃດຊັ້ນນະ? ຮະ? ເວລາງອນນີ້ເຮັດແນວໃດ? ໄຫ້ ງຽບບໍ່ ຫຼືວ່າໂວຍວາຍ? ງຽບ. ງຽບ. ກໍເຄີຍມີຢູ່ບໍ່ ງອນ? ເຄີຍ. ຕ້ອງມາງໍ້ແລ້ວຈັ່ງເຊົາເນາະ. ແມ່ນ. ງຽບແລ້ວກໍໂວຍວາຍ. ໂອ້ ຄັນມີສາມີນີ້ ຈະພ້ອມຊິໄປຢູ່ເຮືອນເພິ່ນບໍ່ ຫຼືວ່າຢູ່ເຮືອນເຈົ້າ? ຢູ່ເຮືອ ຄົນ. ເພາະວ່າເຮືອນທາງເຈົ້າບໍ່ມີເນາະ. ໂດຍ. ອໍ ແລ້ວຄຸຍດົນບໍ່ ເຈົ້າຈັ່ງຊິພ້ອມສະຫຼະໂສດ ເປັນເດືອນເປັນປີບໍ່? ເປັນປີ. ເປັນປີ. ແມ່ນ. ອໍ ເພື່ອຄວາມເຂົ້າໃຈເນາະ. ໂດຍ. ຄືບໍ່ຢາກໃຫ້ບົດຮຽນຊ້ຳຮອຍ. ບໍ່ຢາກເປັນແມ່ຮ້າງ. ບໍ່ຢາກເປັນແມ່ຮ້າງ. ມື້ນີ້ກໍມືດເຂົ້າ ມືດເຂົ້າເນາະທຸກຄົນ ຕ້ອງຂໍອະໄພ FC ຫຼາຍ. ໄປຍ້າຍບ່ອນ ໄປບ່ອນແຈ້ງປະ ຖາມອີກໜ້ອຍໜຶ່ງ. ຍ້າຍມາວັນນີ້ກໍງາມຂຶ້ນກວ່າເກົ່າເນາະທຸກຄົນ ແຈ້ງຂຶ້ນກວ່າເກົ່າ. ມືດແລ້ວຕອນນີ້ ເພື່ອຊິເມືອເຮືອນອີກ. ເຄີຍໄປຫຼິ້ນໄປທ່ຽວໄກຢູ່ບໍ່ນະ? ເຄີຍ. ຮອດບໍ່ມຸກດາຫານ? ບໍ່ເຄີຍ. ບໍ່ຮອດ. ຖ້າວ່າມີ FC ຢາກມາຫຼິ້ນມາທ່ຽວນີ້ມາໄດ້ບໍ່ນະ? ໄດ້. ມາຫາຢູ່ໃສ? ຢູ່ຮ້ານ. ຫາຢູ່ຮ້ານ. ເຈົ້າມາເຮັດງານຢູ່ນີ້ໄດ້ຈັກເດືອນແລ້ວ? ເດືອນປາຍ. ນອນຢູ່ນີ້ບໍ່ ຫຼືເມືອນອນຢູ່ເຮືອນແມ່? ນອນຢູ່ນີ້. ນອນຢູ່ຮ້ານນີ້ເລີຍ. ແມ່ນ. ຢູ່ກິນນຳເພິ່ນ. ຖືວ່າເປັນຄົນສູ້ຊີວິດຫຼາຍເຕີບຈ້ະເນາະ. ເລີ່ມເຮັດວຽກເຮັດງານລ້ຽງຕົວເອງນີ້ແຕ່ອາຍຸຈັກປີ? ປະມານ 16. ໂອ້ ຫາຮັບຈ້າງລະບາຍ. ໂດຍ. ຖືວ່າສູ້ຊີວິດສຸດໆເລີຍສຳລັບອາຍຸສ່ຳນີ້ເນາະ. ຊ່ວງເວລາໃດເຈົ້າສາມາດຕອບລາຍໄດ້ຫັ້ນນະ? ຕອບແຊັດ ຕອບຫຍັງ? ຕອນທ່ຽງ. ຕອນທ່ຽງ. ຕອນທ່ຽງກາງເວັນນີ້ເນາະ. ກາງຄືນເດ້ຊະ? ກາງຄືນ ຕອນທ່ຽງກາງຄືນ. ໂອ້ ວ່າງຕອນທ່ຽງກັບຕອນກາງຄືນ. ແມ່ນ. ຊ່ວງເດືອນນັ້ນນະແມ່ນເຮົາເຮັດງານ. ໂດຍ. ຖ້າທັກມາບໍ່ເຫັນຕອບແລ້ວຢ່າວ່າຂີ້ຄຸຍເນາະ. ເພາະວ່າ ເຮັດງານ. ເມື່ອຍຢູ່ບໍ່ ຫຼືວ່າພໍເຮັດໄດ້? ພໍເຮັດໄດ້. ຫາກອາຊີບຫຼັກຢູ່ບ້ານເຈົ້ານີ້ເຮັດຫຍັງຊັ້ນນະ? ເຮັດນາຄືກັນບໍ່? ເຮັດນາ. ມັນກໍປູກບໍ່? ບໍ່ໄດ້ເຮັດສວນ ເຮັດແຕ່ນາ. ເຮັດແຕ່ນາ ຢາງກໍບໍ່ໄດ້ປູກ. ບໍ່ໄດ້ປູກ. ຖ້າວ່າມີສາມີນີ້ແມ່ນພ້ອມໄປຢູ່ເຮືອນນຳເຂົາ. ມີພາສປອດຢູ່ບໍ່ຕອນ? ໜຶ່ງ ອະທິບາຍບໍ່ໄດ້. ນ້ອງຫຼ້າເຄີຍເປີດໃຈເລີຍ? ບໍ່ເຄີຍ. ອັນນີ້ເປີດໃຈຄັ້ງແລກບໍ່? ເປັນຈັ່ງໃດຄວາມຮູ້ສຶກ? ຕື່ນເຕັ້ນ. ຕື່ນເຕັ້ນ. ມີແບບວ່າຊ່ອງທາງຕິດຕໍ່ໃຫ້ເພິ່ນບໍ່? ມີແຕ່ເຟສ. ແຈກເຟສເລີຍ. ລາຍນ້ອງຫຼ້າເຄີຍຫຼິ້ນບໍ່? ບໍ່. ຄັນວ່າຜູ້ບ່າວຂໍນີ້ແມ່ນຊິໃຫ້ເຟສບຸກເລີຍ. ເບີໂທແບບຫຼິ້ນແອັບຫຼິ້ນຫຍັງມີບໍ່? ບໍ່ ບໍ່ຊິຫຼິ້ນແອັບ ຫຼິ້ນແຕ່ເຟສ. ເຟສເຮົານີ້ກໍແບບມັກໂພສຂອງໂພສຮູບ ມີຕົວຕົນອີ່ຫຍັງຢູ່ບໍ່? ມີ. ຄັນວ່າຜູ້ບ່າວເນາະ ສຳລັບຜູ້ບ່າວທີ່ວ່າເພິ່ນບໍ່ໄດ້ຫຼິ້ນເຟສຈັ່ງຊີ້ນະນ້ອງຫຼ້າ ເພິ່ນຢາກໃຫ້ນ້ອງນີ້ຕັ້ງລາຍຈັ່ງຊີ້ນະ ຕັ້ງໄດ້ບໍ່ໂທລະສັບ? ໄດ້. ສ່ວນຫຼາຍເພິ່ນຊິຫຼິ້ນແຕ່ລາຍຫຼາຍ. ເຄີຍຫຼິ້ນຢູ່ຕິນ້ອງຫຼ້າ? ຍັງບໍ່ເຄີຍຕັ້ງ ຍັງບໍ່ເຄີຍຫຼິ້ນຈັກເທື່ອ. ອັນນີ້ກໍມືດລົງ ມືດລົງແລ້ວເນາະທຸກຄົນ ກໍຕ້ອງຂໍໂທດຂໍອະໄພ ເພາະວ່າມາຖ່າຍເພິ່ນຍາມຄ່ຳ ມັນກໍຊິມືດແດ່ເດີຈັກໜ້ອຍ. ນັ້ນສຳລັບຊ່ອງທາງຕິດຕໍ່ເພິ່ນ ແລະ ຄືເຮົາມາເຮັດວຽກຈັ່ງຊີ້ນີ້ ມາຕອນຈັກໂມງ ເລີກຈັກໂມງ? ນອນຢູ່ນີ້. ໂອ້. ຕື່ນ 5 ໂມງ ປິດ 8 9 ໂມງ. ນອນຢູ່ນີ້ເລີຍຕິ? ເພິ່ນທັກຫາເຮົາໄດ້ຊ່ວງໃດ? ຕອນແລງ. 8 ໂມງພຸ້ນ? 8 9 ໂມງ. ວ້າວ ໄປນອນຈັກໂມງບັດ? ປະມານ 11 12. ເວລາໜ້ອຍດຽວເນາະ. ກາງເວັນນີ້ທັກມາຫຼິ້ນບໍ່ໄດ້ບໍ່? ທັກມາຊື່ໆ ບໍ່ໄດ້ໂທໄດ໋. ຕອນທ່ຽງທັກໄດ້. ພັກກິນເຂົ້າບໍ່? ບໍ່ມີລູກຄ້າ ເຮົາກໍນັ່ງຫຼິ້ນປະມານນີ້. ຄັນບໍ່ມີລູກຄ້າກໍສາມາດຫຼິ້ນໂທລະສັບໄດ້. ໂດຍ. ຄັນວ່າຢາກເຫັນໜ້າເຫັນຕານີ້ ໂທມາໄດ້ແຕ່ກາງຄືນບໍ່? ໂທໄດ້ກາງຄືນ. ໂດຍ ເວລາກໍບໍ່ຄ່ອຍຫຼາຍປານໃດເນາະ ແລະເພິ່ນຢາກມາຫາໂຕຈິງ ຢາກມາແບບເຫັນໜ້າເຫັນຕາຈັ່ງຊີ້ນະ ມາໄດ້ບໍ່? ໄດ້. ມາຫາຢູ່ໃສ? ຢູ່ຮ້ານ. ໃຫ້ມາຫາຢູ່ຮ້ານເລີຍ. ເຈົ້ານາຍເພິ່ນຊິບໍ່ວ່າເຮົາບໍ່? ບໍ່ ເຈົ້ານາຍເພິ່ນສະໜັບສະໜູນ. ມາຫາມາຫຼິ້ນຢູ່ຮ້ານໄດ້ຕິ? ໂດຍ. ເຄີຍໄປຫຼິ້ນໃສໄກໆຈາກບ້ານເຮົາຢູ່ບໍ່? ບໍ່ເຄີຍ. ອັນທີ່ວ່າບ້ານນ້ອງນີ້ ອັນແຂວງຄຳມ່ວນເນາະ ທີ່ວ່າມີພູເຂົາຫຼາຍໆແມ່ນບໍ່? ໂອ້ ບ້ານນ້ອງກະ ເຮືອນນ້ອງເອງກະຕັ້ງຢູ່ໃກ້ພູເຂົາເລີຍບໍ່? ບໍ່ ມັນກະຢູ່ຫ່າງກັນ. ຫາກແຖວບ້ານເຈົ້ານະມີແຕ່ພູເຂົາ? ແມ່ນ. ໂອ້ ຊົງຊິງາມເນາະ. ຈັກເດືອນຈັກອາທິດຈັ່ງກັບໄປຢ້ຽມບ້ານເທື່ອໜຶ່ງ? ອັນເງິນເດືອນອອກເພິ່ນໃຫ້ພັກ 2 ມື້. ແລ້ວນ້ອງຫຼ້າກັບໄປຕອນນັ້ນບໍ່? ກະບໍ່ໄດ້ກັບບ້ານ ມີແຕ່ຫຼິ້ນແຖວນີ້. ບໍ່ຢາກກັບບໍ່? ຢາກ. ແຕ່ຢ້ານເວລາບໍ່ພໍບໍ່? ສົມມຸດວ່າເຮົາເມືອໄກບໍ່ຊະ? ໄກ. ອັນຈັກຊົ່ວໂມງຮອດບ້ານເຮົາ? ຄັນເມືອຕອນເຊົ້າກໍປະມານ 3-4 ໂມງຮອດບ້ານ. 3-4 ໂມງແລງພຸ້ນບໍ່? ມື້ໜຶ່ງເລີຍເນາະ. ກໍຄືຈະວ່າອັນເມືອມື້ໜຶ່ງແຫຼະ ກໍນອນກາງຄືນເນາະ ຕອນເຊົ້າກໍໄດ້ມາເລີຍແມ່ນບໍ່? ເວລາບໍ່ຄ່ອຍຫຼາຍປານໃດທຸກຄົນເອີຍ. ມີແຕ່ປະມານນັ້ນແຫຼະເນາະທຸກຄົນ. ສຳລັບໃຜທີ່ວ່າມີວຽກມີງານ ຢາກຕິດຕໍ່ໃຫ້ນ້ອງເພິ່ນໄປເຮັດກໍໄປໄດ້ຕິ? ໄດ້. ລືມຖາມວ່າເຈົ້າເປັນລູກຄົນທີເທົ່າໃດບໍ່? ລູກສາວດຽວ. ອ້າຍເອື້ອຍນ້ອງມີບໍ່? ບໍ່ມີອ້າຍ ບໍ່ມີເອື້ອຍ. ມີແຕ່ເຈົ້າຜູ້ດຽວເລີຍ? ແມ່ນ. ເຖົ້າພໍ່ເຖົ້າແມ່ເພິ່ນຍັງຢູ່ນຳກັນບໍ່? ແຍກທາງກັນຕັ້ງແຕ່ເຮົາຕອນ 3 ປີ. ເຈົ້າຢູ່ນຳໃຜເປັນຫຼັກ? ຢູ່ນຳແມ່ເຖົ້າ. ອ້າວ ແມ່ເຈົ້າເດ? ລາວກໍມາເອົາຜົວຢູ່ນີ້ ແລ້ວກໍຢູ່ນີ້ເລີຍ. ໝາຍເຖິງວ່າເຈົ້າກັບແມ່ຢູ່ເຮືອນຄົນລະຫຼັງບໍ່? ແມ່ນ. ພໍ່ເພິ່ນກໍຕິດຕໍ່ຫາເຮົາຢູ່ບໍ່? ຕິດຕໍ່. ເງິນຄຳຫຍັງເພິ່ນກໍສົ່ງບໍ່ນ້ອງຫຼ້າ ພໍ່ແມ່? ສ່ວນຫຼາຍແມ່ບໍ່ຄ່ອຍສົ່ງໃຫ້. ແມ່ບໍ່ໄດ້ສົ່ງໃຫ້? ຕອນເຮົາບໍ່ມີວຽກ ກໍມີແຕ່ພໍ່ສົ່ງໃຫ້ໃຊ້. ຫາກເຈົ້າກໍຕິດຕໍ່ທັງພໍ່ທັງແມ່ເບິດສອງເລີຍ? ແມ່ນ. ເປັນລູກສາວດຽວຢູ່ ແຕ່ວ່າພໍ່ແມ່ແຍກທາງກັນ ກໍເລີຍລຳບາກແດ່ຈັກໜ້ອຍແມ່ນບໍ່? ດີ້ນລົນເອງ. ເຮັດເອງທຸກຢ່າງ. ໄປຢູ່ນຳແມ່ເຖົ້າ ຢູ່ນຳແມ່ເຖົ້າແລ້ວກັບໃຜອີກ? ພໍ່ເຖົ້າ ແມ່ເຖົ້າ ພໍ່ເຖົ້າ. ແບບເຮືອນທີ່ພໍ່ແມ່ປະໄວ້ໃຫ້ຢູ່ນີ້ມີບໍ່ຊະ? ບໍ່ມີ ມີແຕ່ຢູ່ນຳແມ່ເຖົ້າ. ອັນທີ່ແຂວງຄຳມ່ວນນີ້ຢູ່ນຳແມ່ເຖົ້າບໍ່? ຢູ່ແຂວງຄຳມ່ວນ. ຢູ່ນຳແມ່ເຖົ້າ. ໂອ້ ຖືວ່າເປັນເຮືອນທີ່ພໍ່ແມ່ໃຫ້ຢູ່ນີ້ຍັງບໍ່ທັນມີ. ມີແຕ່ດິນ. ເພິ່ນປະດິນໄວ້ໃຫ້. ໄຮ່ນາຕາກ້ານີ້ເດ້ຊະ? ມີ. ມີຢູ່. ຄັນເຮັດນີ້ໄດ້ຈັກຮ້ອຍ? ບໍ່ຮອດ 100. ປະມານຈັກຕອກ? 30 40. ເປັນລູກສາວຄົນດຽວ ແຕ່ວ່າທຸກຍາກເນາະ. ໂອເຄຊັ້ນ. ພໍໄດ້ຢູ່. ທາງນີ້ມັນຢາກມືດເນາະ ໃກ້ຊິຄ່ຳແລ້ວ. ລືມຖາມ ຄັນເພິ່ນເປັນພໍ່ຮ້າງພໍ່ໝ້າຍເດ້ ເຮັດນາງຮັບໄດ້ຢູ່ບໍ່? ໄດ້. ໄດ້. ເຈົ້າຢາກໄດ້ເພິ່ນໃນນິໄສໃຈຄໍແບບໃດທີ່ວ່າ ທີ່ຈະມາເປັນພໍ່ຂອງລູກນະ? ເວົ້າດີ ເວົ້າອ່ອນຫວານ. ເວົ້າດີ ເວົ້າອ່ອນຫວານ. ບໍ່ມັກຄົນສຽງໃຫຍ່ ບໍ່ມັກຄົນຂຶ້ນສຽງ. ໂອ້ ບໍ່ມັກຄົນຂຶ້ນສຽງ. ກິນເຫຼົ້າສູບຢາຮັບໄດ້ບໍ່? ບໍ່. ບໍ່ໄດ້ເນາະ ຢ້ານເພິ່ນຕີ. FC ບາງທ່ານຢູ່ວ່າເນາະ ເຮົາກິນເຫຼົ້າເຮົາກໍບໍ່ເຄີຍຕີໃຜນະ. ກໍໂອເຄຊັ້ນເນາະທຸກຄົນ ກໍໄວ້ພໍ້ກັນໃໝ່ອີກເທື່ອໜ້າເນາະນາງເນາະ. ຖ້າຫາກວ່າມີ FC ໃຫ້ມາຫາ ຫຼືວ່າໃຫ້ເປັນສະພານໃຫ້ ກໍດຽວຊິທັກມາໃໝ່ ດຽວຊິມາລົມໃໝ່ເນາະ. ໂດຍ ສຳລັບມື້ນີ້ກໍຊິໄດ້ກ່າວຄຳວ່າສະບາຍດີ. ໂດຍ ບາຍບາຍ ບາຍບາຍເບິ່ງດູ.